ຄະນະບໍລິຫານງານສະຫະພັນແມ່ຍິງແຂວງຜົ້ງສາລີ ສຳເລັດກອງປະຊຸມຄົບຄະນະທ້າຍສະໄໝທີ 10. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 9 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຊັ້ນ 3 ຂອງສຳນັກງານປົກຄອງແຂວງຜົ້ງສາລີ ໂດຍການເປັນປະທານຂອງສະຫາຍ ນາງ ຄຳມາລາ ສຸວົງ ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງຜົ້ງສາລີ. ໃຫ້ກຽດເຂົ້າຮ່ວມເປັນປະທານມີສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ມີບັນດາສະຫາຍປະທານສະຫະພັນແມ່ຍິງເມືອງຈາກບັນດາເຈັດເມືອງ ແລະ ປະທານໜ່ວຍອ້ອມຂ້າງແຂວງ, ມີຜູ້ຕາງໜ້າຈາກອົງການຈັດຕັ້ງມະຫາຊົນຂັ້ນແຂວງ ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ ພ້ອມທັງຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ຜ່ານມະຕິຕົກລົງຂອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ ວ່າດ້ວຍການແຕ່ງຕັ້ງກອງເລຂາບັນທຶກກອງປະຊຸມ. ຈາກນັ້ນສະຫາຍ ນາງ ຄຳມາລາ ສຸວົງ ໄດ້ມີຄຳເຫັນກ່າວເປີດກອງປະຊຸມຢ່າງເປັນທາງການ ແລະ ເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຄັ້ງທີ 4 ສະໄໝທີ 8. ທີ່ປະຊຸມໄດ້ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະຄັ້ງທີ 5 ສະໄໝທີ 10, ຮັບຟັງຜ່ານຮ່າງບົດລາຍງານການເມືອງທັງສອງພາກ. ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຄັ້ງທີ 11 ຜ່ານຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາແມ່ຍິງ 5 ປີ ແຕ່ປີ 2011 ຫາ 2025 ແລະ ກຳນົດເປົ້າໝາຍແຜນວຽກຈຸດສຸມ, ວຽກງານຈຸດສຸມ 5 ປີຕໍ່ໜ້າ ແຕ່ປີ 2026 ຫາ 2030, ຜ່ານຮ່າງບົດສະພາບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ໃນໄລຍະ 1 ແລະ ໄລຍະທີ 2 ປີ 2021 ຫາ 2025 ໄດ້ຍົກໃຫ້ເຫັນຜົນງານດ້ານດີດ້ານອ່ອນ, ບາງບົດຮຽນທີ່ຖອດຖອນໄດ້, ເຊິ່ງໄດ້ຖືສຳຄັນ ແລະ ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດດ້ວຍຫຼາຍຮູບການ, ຫຼາຍເນື້ອໃນ, ໂດຍການຈັດຕັ້ງເຊື່ອມຊຶມເຜີຍແຜ່ແນວທາງນະໂຍບາຍຂອງພັກ, ມະຕິຄຳສັ່ງ ແລະ ລະບຽບການຂອງລັດ, ເວົ້າລວມເວົ້າສະເພາະແມ່ນນຳພາຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຂອງຜູ້ແທນແມ່ຍິງແຂວງຜົ້ງສາລີ ແລະ ການຈັດຕັ້ງເຫຼົ່າມູນເຊື້ອວັນສຳຄັນຂອງພັກຂອງຊາດ, ວັນແມ່ຍິງສາກົນ, ວັນແມ່ຍິງລາວ, ວັນລະນຶກຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ວັນທີ 25 ພະຈິກ, ວັນເດັກນ້ອຍສາກົນ, ເຮັດໃຫ້ແມ່ຍິງບັນດາເຜົ່າທຸກສະຫາຍໄດ້ຮັບຮູ້ ແລະ ເຂົ້າໃຈ, ພ້ອມທັງກຳແໜ້ນຕໍ່ແນວທາງນະໂຍບາຍ, ບັນດາມະຕິຂອງພັກ, ລະບຽບກົດໝາຍ, ມະຕິຄຳສັ່ງຕ່າງໆຂອງລັດ, ຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີສະຕິໃນການເຄົາລົບກົດໝາຍ, ຍຶດໝັ້ນຕໍ່ອຸດົມການຂອງພັກ, ເຕົ້າໂຮມຄວາມສາມັກຄີແມ່ຍິງບັນດາເຜົ່າ ເປັນກຳລັງແຮງສັງລວມຕໍ່ການຈັດຕັ້ງປະຕິບັດໜ້າທີ່ການເມືອງຕາມພາລະບົດບາດ. ຜ່ານການຊຸກຍູ້ຕິດຕາມ ກວດກາປະເມີນຜົນ, ສາມາດຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ໃນໄລຍະທີ 1 ຫາໄລຍະທີ 2, ສາມາດຄັດເລືອກໄດ້ສະມາຊິກສະຫະພັນແມ່ຍິງ 3 ດີ ປະເພດທີ 1 ໄດ້ 19,613 ສະຫາຍ, ເທົ່າກັບ 90.9 ສ່ວນຮ້ອຍ, ທຽບໃສ່ແຜນບັນລຸ 10.1 ສ່ວນຮ້ອຍ, ປະເພດທີ 2 ໄດ້ 2,178 ສະຫາຍ, ເທົ່າກັບ 10.1 ສ່ວນຮ້ອຍ ຂອງຈຳນວນຜູ້ເຂົ້າຮ່ວມແຂ່ງຂັນ. ກົມກອງໜ່ວຍແມ່ຍິງ 3 ດີ ໄດ້ 303 ໜ່ວຍ, ກົມກອງເທົ່າກັບ 99 ສ່ວນຮ້ອຍ, ລື່ນຄາດໝາຍ 19 ສ່ວນຮ້ອຍ ຂອງຈຳນວນກົມກອງ. ໜ່ວຍທັງໝົດບ້ານ 3 ດີ ໄດ້ 413 ບ້ານ, ເທົ່າກັບ 86.66 ສ່ວນຮ້ອຍ ຂອງຈຳນວນບ້ານທັງໝົດ. ການສ້າງຄອບຄົວບ້ານແມ່ຍິງ 3 ດີ ຕິດພັນກັບການສ້າງບ້ານພັດທະນາຕາມທິດສາມສ້າງ ໄດ້ທັງໝົດ 79 ບ້ານໃນທົ່ວແຂວງ ແລະ ສາມາດຮັກສານາມມະຍົດສະຫະພັນແມ່ຍິງເມືອງໄດ້ເຈັດເມືອງ, ເທົ່າກັບ 100 ສ່ວນຮ້ອຍ. ໃນໂອກາດນີ້, ສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ ໄດ້ມີຄຳເຫັນ ແລະ ມີຄຳຖາມເຈາະຈີ້ມ ເພື່ອເປັນທິດທາງໃນການປະກອບຄຳຄິດຄຳເຫັນ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ຕໍ່ບັນດາຮ່າງບົດສະຫຼຸບການຈັດຕັ້ງປະຕິບັດ, ຮ່າງບົດລາຍງານການເມືອງທັງສອງພາກ ແລະ ໃນໄລຍະ 5 ປີທີ່ຜ່ານມາ, ເພື່ອເຮັດໃຫ້ຮ່າງບົດດັ່ງກ່າວມີເນື້ອໃນຄົບຖ້ວນ.